1 ປີທີ່ລໍຄອຍ. ຂອບໃຈທຸກຄົນທີ່ຍັງຢູ່ຄຽງຂ້າງກັນ ແລະກໍເຊື່ອໃຈກັນ, ເຊື່ອໃຈເພັດນ້ຳໂຂງນະ. ນີ້ກໍເປັນບົດສຳພາດຂອງທາງດ້ານເພັດນ້ຳໂຂງ ຫຼັງຈາກທີ່ວ່າກັບມາໄດ້ນະ ເອົາຊະນະນັກມວຍຈາກໄທເນາະ ເປັນຄະແນນເອກະສັນກັນເນາະ, ກໍຖືວ່າເປັນການກັບມາໄດ້ອີກຄັ້ງໜຶ່ງເນາະ ຫຼັງຈາກທີ່ວ່າພັກການຊກມວຍໄປ 1 ປີເນາະ ໃນເວທີໃຫຍ່ກໍຄືວັນລຸມພິນີນະ. ສະບາຍດີທ່ານຜູ້ຊົມທີ່ເຄົາລົບອີກຄັ້ງໜຶ່ງເນາະ, ມາພົບກັບທີມງານໄອບລັອກຂອງເຮົາອີກຄັ້ງໜຶ່ງ. ກໍຖືວ່າຫາຍໜ້າຫາຍຕາກັນໄປດົນເຕີບເນາະ, ຕິດພາລະກິດແດ່ນະ. ຕໍ່ໄປນີ້ກໍກັບມາລາຍງານເປັນປົກກະຕິເນາະ. ເຊິ່ງມື້ນີ້ກໍມີຫົວຂໍ້ທີ່ໜ້າສົນໃຈນະ, ກໍເປັນປະເດັນຂອງທາງດ້ານເພັດນ້ຳໂຂງເນາະ, ນັກມວຍລາວທີ່ວ່າກັບມາຊົກໃນເວທີວັນລຸມພິນີອີກຄັ້ງໜຶ່ງນະ, ກໍຈະເປັນໃນຮອບ 1 ປີນະ. ກໍຄືລ່າສຸດກໍສາມາດເອົາຊະນະທາງດ້ານນັກມວຍຈາກໄທນະ. ດຽວເຮົາໄປເບິ່ງໄຮໄລຫຍໍ້ໆເນາະ, ເພັດນ້ຳໂຂງ ສ ມະນີໂຄດເນາະ ທີ່ວ່າຍ້າຍມາເປັນຄ້າຍໃໝ່ເນາະ, ກໍຄືເປັນການປະເດີມໄຟທຳອິດເນາະ ໃນວັນລຸມພິນີກັບຄ້າຍໃໝ່ ແລ້ວກໍເປັນໄຟທີ 8 ຂອງເພັດນ້ຳໂຂງເນາະ ໃນເວທີວັນລຸມພິນີ ເວທີໃຫຍ່ນະ. ກໍຖືວ່າເຮັດໄດ້ດີເນາະ ນັກໄຟນີ້ນະ. ໂດຍຍົກທຳອິດເນາະ ກໍເປັນສູສີກັນເນາະ, ເປັນທາງດ້ານພະຍາຄຸດທີ່ວ່າອອກໄມ້ມວຍໄວສະຫຼັບເຕະ ເນັ້ນທ່າຍາກຫຼາຍເກີນໄປເນາະ. ສ່ວນເພັດນ້ຳໂຂງກໍເລີຍໜ້າລຸຍເດັກນ້ອຍ ແລ້ວກໍອອກໝັດ ແລ້ວກໍລູກຖີບທີ່ໜັກໆ. ກໍຍົກທຳອິດມັນບໍ່ມີຫຍັງປານໃດເນາະ, ກໍສ່ຽວໄປສ່ຽວມາ ບໍ່ເຂົ້າເປົ້າກັນປານໃດເນາະ. ສ່ວນໃນຍົກທີສອງກໍເລີ່ມຈະແຈ້ງຂຶ້ນເນາະ, ເປັນເພັດນ້ຳໂຂງທີ່ວ່າອອກອາວຸດເປັນຊຸດນະ, ແຂ້ງຂວາເດັດໆ ແລ້ວກໍສັບສອກອອກໝັດເຂົ້າໜ້າຂອງທາງດ້ານພະຍາຄຸດກັນຈະແຈ້ງກັນເດ້ເນາະ, ມີອາການເລັກນ້ອຍເນາະ. ສ່ວນວ່າທາງດ້ານພະຍາຄຸດກໍເຮັດໃຫ້ເພັດນ້ຳໂຂງເຈັບເຊັ່ນດຽວກັນເນາະ, ໃນຍົກທີສອງແລກກັນມັນກັນເດ້ເນາະ. ຍົກສຸດທ້າຍເນາະ ແລກກັນມັນຍິ່ງກວ່າເນາະ, ກໍເປັນເພັດນ້ຳໂຂງທີ່ວ່າເຕະ ແລ້ວກໍຖີບເຂົ້າເປົ້າຫຼາຍກວ່າເນາະ. ກ່ອນທີ່ວ່າຈະໝົດເວລາການແຂ່ງຂັນເນາະ, ກຳມະການກໍຍົກມືໃຫ້ທາງດ້ານເພັດນ້ຳໂຂງ ນັກມວຍຈາກລາວເຮົາເອົາຊະນະຄະແນນເປັນເອກະສັນກັນເນາະ. ເປັນໄຮໄລຫຍໍ້ໆເນາະ, ຫຼາຍຄົນກໍອາດຈະເບິ່ງກັນເຕັມໆກັນແລ້ວໃນອາທິດທີ່ຜ່ານມານະ. ແອດກໍຄາວຽກກັນແດ່ ບໍ່ໄດ້ເຮັດໃຫ້ໄວກວ່ານີ້ເນາະ. ເຊິ່ງວ່າຫຼັງຈາກຈົບການແຂ່ງຂັນເນາະ, ທາງດ້ານເພັດນ້ຳໂຂງກໍໄດ້ເປີດເຜີຍໃຫ້ສຳພາດວ່ານະ 1 ປີທີ່ລໍຄອຍ, ຂອບໃຈທຸກຄົນທີ່ວ່າຍັງຢູ່ຄຽງຂ້າງກັນ ແລະກໍຍັງເຊື່ອໃຈເພັດນ້ຳໂຂງ. ໄຊຊະນະຄັ້ງນີ້ເຮັດໃຫ້ເພັດນ້ຳໂຂງເຫັນວ່າເຮົາມີການພັດທະນາໄດ້ຕື່ມ. ຂອບໃຈສະປອນເຊີເນາະ Paradise Esport ແລະກະສຸກຈະເລີນຟາມ ທີ່ວ່າເຊື່ອ ແລະກະສົ່ງເສີມໄຟນີ້ຂອງເພັດນ້ຳໂຂງ. ຂອບໃຈຫົວໜ້າຄ້າຍ ແລະກະທຸກຄົນໃນຄ້າຍທີມມະນີໂຄດນະ ທີ່ຊ່ວຍກັນຈົນຮອດມື້ນີ້ເນາະ. ແລະກະຍັງອີກຄູ່ລົງນວມ ກິດຕິມະສັກ ນ້ອງໂອ ໄຕປັນຍາວົງນະ ທີ່ວ່າປະສົບການສູງມາລົງນວມໃຫ້ທາງດ້ານເພັດນ້ຳໂຂງເນາະ ເປັນອີ່ຫຍັງທີ່ວ່າໜ້າສົນໃຈຫຼາຍເນາະ. ຫາກບໍ່ມີພວກເຈົ້າ ການຝຶກຊ້ອມກໍຄືຊິບໍ່ເຕັມເມັດເຕັມໜ່ວຍນະ. ໄຟຕໍ່ໄປມື້ໃດເຈີໃຜ ແລ້ວລໍຖ້າຕິດຕາມ.